ກາບສະບາຍດີເນາະ ແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງ ພໍ່ແມ່ພີ່ນ້ອງ. ມື້ນີ້ກະພານ້ອງສາເພິ່ນມາຫາໜໍ່ໄມ້ກະສະ ພໍ່ແມ່ພີ່ນ້ອງເອີຍ. ແມ່ນຫຼືບໍ່ແຫຼະ ໜໍ່ໄມ້ກະສະກະໄດ້ ເພິ່ນຢາກມາ ພໍ່ແມ່ພີ່ນ້ອງເອີຍ. ນ້ອງສາເພິ່ນ ຝົນຕົກມື້ວານນີ້ກະຢາກມາເລີຍເນາະ ຢາກມາຫາໜໍ່ໄມ້ເລີຍ ເພິ່ນກະໄດ້. ຝົນຫາກະຕົກໄດ້ສອງສາມມື້ ມັນຄືຊິອອກໄວປານນັ້ນເນາະ ໜໍ່ໄມ້ກະໄດ້ ມັນກະຕ້ອງໃຊ້ເວລາຄືກັນ. ແຕ່ເຂົາເຫັນເຂົາຂາຍຢູ່ຕະຫຼາດ. ເຂົາຂາຍຢູ່ຕະຫຼາດນະ ໜໍ່ໄມ້ອີ່ຫຍັງເລີຍ? ໜໍ່ໄມ້ໄຟບ້ານນະ. ບໍ່ໄດ້ຖາມເຂົາວ່າໜໍ່ໄມ້ອີ່ຫຍັງ. ກະແມ່ນຢູ່ດອກວ່າເຂົາຂາຍຢູ່ຕະຫຼາດ ບາງເທື່ອໜໍ່ໄມ້ມັນລ້ຽງນ້ອງ ເຂົາຫົດນ້ຳໃສ່ມັນກະເກີດຕະຫຼອດແລ້ວ ໜໍ່ໄມ້ລ້ຽງນ້ອງນະ. ແຕ່ຢູ່ບ້ານຂ້ອຍຄືມີເນາະ. ຢູ່ບ້ານເຈົ້າມັນເປັນໄມ້ໄຜ່ບ້ານ ແລ້ວກະມັນເກີດໄວບໍ່ ຫຼືວ່າຈັ່ງໃດແຫຼະ? ຢູ່ດີບໍ່ມີໜໍ່ໄມ້ໄຜ່ບ້ານຊິບໍ່ຢູ່. ເອົ້າ ໜໍ່ໄມ້ໄຜ່ບ້ານບໍ່ເຫັນບໍ່ ເຮົາໄປຫາມື້ນະຮະ? ຕອນນັ້ນຮະ? ຕອນນັ້ນເດ ໜໍ່ໄມ້ໄຜ່ບ້ານສອງກໍຢູ່ຫັ້ນແຫຼະ. ໄປລອງເບິ່ງບໍ່ລະ ເສືອໄດ້ໜໍ່ໄມ້. ຂ້ອຍຊວນໄປພຸ້ນແລ້ວ ເຈົ້າພັດບໍ່ໄປເນາະ ຢາກມາພີ້ກະພາມາ. ເອີ ແຕ່ວ່າລອງເບິ່ງ ຖ້າມັນມີກະໄປພຸ້ນເນາະ. ເອົາ ຫາເບິ່ງ ຫາເບິ່ງກ່ອນ. ເອົາ ຫາເບິ່ງກໍຂຽວໆ ກໍຂາວໆ ກະໄດ້. ຄືບໍ່ມີວະ? ຄືບໍ່ມີວະຢູ່ພີ້ເນາະ? ຂຽວນອນ. ມັນບໍ່ມີໂຮງວ່າ. ເພິ່ນເຫັນຂາຍຢູ່ຕະຫຼາດ ເພິ່ນຄິດວ່າທາງນີ້ມັນຊິມີ. ໄອ້ໂຮງອະນະ ໂອ້ຍ. ເດ້ ເຫັນແຕ່ຍອດນ້ອຍໆ ມັນແລ້ວບໍ່ເຫັນບໍ່? ໂອ້ຍ ມັນບໍ່ແມ່ນຍອດໃບມັນ. ເອີ ກະໃບມັນແລ້ວກະເປັນໜໍ່ອັນໄມ້ຄືກັນນັ້ນແຫຼະ. ໄປຫາໜໍ່ໄມ້ທີ່ບ້ານດີກວ່າ ເຮັດອີ່ແມ່ນະ. ນີ້ບາດນີ້ເຫັນບໍ່ ຫັນຢາກມາເທື່ອໃດ ນ້ອງສາວເພິ່ນນະ ຫັນຢາກມາ ຢາກໃຫ້ນ້ອງທົງພາມາຫາໜໍ່ໄມ້ ບອກວ່າມັນຍັງບໍ່ທັນລະອອກ ທາງນ້ອງທົງວ່າ ເພິ່ນນະຢາກມາຫາ ບາດນີ້ບໍ່ມີແລ້ວບາດນີ້. ກໍໜໍ່ໄມ້ໝ່ອງທີ່ທາງນ້ອງທົງມາສອນຕອນນັ້ນເນາະ ກັບປາກທໍ່ນັ້ນກະໃກ້ກັນແຫຼະເນາະ ໃກ້ກັນກັບປາກທໍ່ ມັນໄຫຼມາທາງນີ້ແຫຼະ ນ້ຳປາກທໍ່ກະໄດ້. ຝົນຫາກະໄດ້ຕົກໄດ້ສອງມື້ສາມມື້ເນາະ ພີ່ນ້ອງເນາະ. ພານ້ອງສາວເພິ່ນມາຫາເບິ່ງຊື່ໆ ເພິ່ນຢາກມາແຮງ ຢາກມາແຮງ ກະເລີຍພານ້ອງສາວເພິ່ນມາເບິ່ງວ່າເປັນຈັ່ງໃດ. ໄອ້ທົງຢູ່ສວນນັ້ນນະກະບໍ່ມີນະ. ສວນອັນໃດ? ສວນອັນເຂົາອັນໃດ? ຂ້ອຍບໍ່ຮູ້. ໄປລອງເບິ່ງປະ. ນັ້ນ. ພໍແລ້ວຫານີ້ມັນບໍ່ມີ. ເອົາ ສະບາຍດີເດີ ໄປ ໄປບ່ອນອື່ນ. ຄານ້ອງສາວເພິ່ນຄືກັນເນາະ ແນວມັນບໍ່ມີວ່າຈັກມາຫາ. ໄປ ໄປເບິ່ງລອງເບິ່ງ ຄິດວ່າມັນຊິມີຄືບ້ານນ້ອງສາເນາະ ອັນນີ້ຮະ. ມາຮອດກໍໜໍ່ໄມ້ ດຽວຊິພານ້ອງສາວເພິ່ນເຂົ້າໄປເລາະເນາະ ບໍ່ຮູ້ວ່າມີຫຼືບໍ່ມີເນາະ ກະໄປລໍເບິ່ງນຳກັນ. ກໍໜໍ່ໄມ້ກະຫຼາຍແຖວນີ້ ແຕ່ວ່າໜໍ່ໄມ້ນີ້ບໍ່ຮູ້ວ່າຊິອອກຫຼືບໍ່. ເບິ່ງມັນກໍບໍ່ມີໜໍ່ໄມ້ ກໍໜໍ່ໄມ້ຫຍັງເນາະ ເຂົາເອີ້ນ ໜໍ່ໄມ້ໄຜ່ບ້ານອັນນີ້ກະ. ໜໍ່ໄມ້ໄຜ່ບ້ານ ແຕ່ຍາມນີ້ມັນຊິມີບໍ່ລະ? ມັນຊິມີບໍ່ລະຍາມນີ້ກະເນາະ? ບໍ່ຮູ້. ແມ່ນບໍ່ໜໍ່ໄມ້ນະ? ຮະ? ມັນບໍ່ແມ່ນ. ບໍ່ແມ່ນ ຄືຂຸດຄັກແທ້ຊະ. ລອງເບິ່ງກ່ອນ ບໍ່ແມ່ນຮາກໄມ້. ໂອ້ຍ ຕົກໃຈເບິດເລີຍ. ງັດ ຄິດວ່າໜໍ່ໄມ້ ງັດບັກຄັກໆ ຄິດວ່າໜໍ່ໄມ້. ບໍ່ໃຊ່ ຫາໜໍ່ໄມ້ຢູ່ໃສເດ້ເນາະ ຊິມີ. ໄປ ພານ້ອງສາເພິ່ນເລາະຫາຈົນພໍໃຈເພິ່ນແຫຼະເນາະ. ເພິ່ນຢາກມາ ເຮັດແນວໃດກໍຢາກມາເນາະ ກໍຕ້ອງພານ້ອງສາເພິ່ນໄປເລາະ. ກໍໜໍ່ໄມ້ອັນໃດບາດນີ້? ກໍໜໍ່ໄມ້ສີເຫຼືອງໆ ຂ້າງໃດ? ໂອ້ ມັນຫາກັບຝົນຕົກ ມັນຍັງບໍ່ມີດອກໜໍ່ໄມ້. ອັນນີ້ກະໜໍ່ໄມ້ໄຜ່ບ້ານເນາະ ອັນນີ້. ວ່າມັນຊິອອກຫຼືບໍ່ ນ້ອງວ່າ. ບໍ່ເຫັນມີຈັກໜໍ່ເລີຍ. ໂດຍ. ເປັນໃດແຫຼະ ຄືວ່າຢາກມາ? ມັນບໍ່ແມ່ນແບບນີ້ນະ. ແບບໃດຊະ? ຫາຝັ່ງພຸ້ນໄປໂຮງ. ໄປ. ລົດຈອດໄວ້ພຸ້ນນະ. ຈອດໄວ້ຫັ້ນກໍໄດ້ລົດນະ. ໄປ ພາເພິ່ນເລາະ ພານ້ອງສາເພິ່ນເລາະຫາໜໍ່ໄມ້. ຫຼັງຈາກອອກມາແຕ່ຫາໜໍ່ໄມ້ ກໍຊິມາຊວນຂີ້ຖ່ານເມືອໃສ່ຜັກໃສ່ຕົ້ນໄມ້ເນາະ. ໂອ້ ທາງໄອ້ກົງເພິ່ນກໍໄປຊວນເອົາຂີ້ຖ່ານເມືອໃສ່ຜັກ. ພາກັນໄປຫາໜໍ່ໄມ້ກໍບໍ່ໄດ້ ເພາະວ່າເພິ່ນຫາກ່ອນເນາະ ອີ່ທົງ. ມັນຍັງບໍ່ຄ່ອຍມີປານໃດ. ທາງເຮົາໄປມັນຍັງບໍ່ໄດ້ເກີດເລີຍ. ໂດຍ. ທາງເຮົາໄປທາງພຸ້ນ ທາງຢູ່ທາງອັນນີ້ກໍເຂົາຫາຢູ່ເດ້ ໄປຫາກໍເຂົາກໍບໍ່ໄດ້ໄດ້ປານໃດດອກ ໄດ້ແຕ່ອັນຍອດມັນ ບໍ່ແມ່ນໜໍ່ມັນ. ແດ່ຕົວນີ້ຂອງນະ. ນ້ຳເບິດແລ້ວເນາະ. ເບິດແລ້ວ. ນ້ຳເບິດ ນ້ຳມັນບໍ່ແຫ້ງເນາະ. ໂດຍ. ເອົາຫຼາຍຫຼືເອົາໜ້ອຍ? ບໍ່ຮູ້ນຳເຈົ້າເລີຍເນາະ ແລ້ວແຕ່ເຈົ້າ. ໜັກເດ້ ມັນຖືກຝົນ. ເອົາເມືອສ່ຳໃດກໍເອົາເມືອໄດ້ເນາະ ເອົາເມືອສ່ຳທີ່ເຮົາເອົາໄດ້ ທີ່ເຮົາເອົາເມືອໄດ້ ເຈົ້າກໍ ສ່ວນຄົນດຽວກໍຍາກແດ່. ຍາກແລ້ວ ບໍ່ມີໃຜຈັບອັນນີ້. ໂດຍ. ພໍບໍ່? ຫາເອົາອີກ ເຈົ້າກະເອົາໃຫ້ໝົດຮອດເຄິ່ງສອບນີ້. ອ້າຍທົງປານນັ້ນວ່າຢາກໄດ້ຫຼາຍ ຢາກໄດ້ຮອດຈັກສອບ ຈັກສອບພຸ້ນວ່າ. ທາງອ້າຍທົງເພິ່ນກຳລັງ ມື້ນີ້ເຮົາກໍຊິໄປແປງອັນນັ້ນໜ້ອຍທົ່ງເນາະ ແປງທີ່ມັນລົ້ມນັ້ນແຫຼະ ຊິໄປຊື້ເຫຼັກຕະປູ. ມີແມ່ FC ເພິ່ນໃຫ້ອັນເອົາອອກເລີຍວ່າຊັ້ນ ເພິ່ນບອກວ່າໃຫ້ເອົາອອກເລີຍ ເອົາອອກບໍ່ໄດ້ເນາະ ມັນຂັງກັບອັນນັ້ນ ມັນຕ້ອງມຸງແທ້ງນ້ຳ. ແມ່ນ ຖ້າຝົນຕົກຮ່ຳ ຖ້າແທ້ງນ້ຳຕາກແດດນີ້ ມັນອາດຊິຜ່ອຍເບິດ ແບບມັນຊິແຕກໜ້ອຍທົ່ງເນາະ. ເອົາໃສ່ອີກເນາະ. ເອົາ ສ່ຳເຮົາເອົາເມືອໄດ້ເດ້ ເພາະວ່າລົດເຮົາກໍບໍ່ໄດ້ດີປານໃດ ຂະໜາດຂຶ້ນສອງຄົນເລັ່ງຍັງບໍ່ຢາກໄປແລ້ວ ລົດກໍເອົາເມືອຫຼາຍກໍບໍ່ໄດ້ທົ່ງເອີຍ ເອົາເມືອເທື່ອລະໜ້ອຍ ເທື່ອລະໜ້ອຍ ພໍແລ້ວສ່ຳນີ້ທົ່ງ. ໂດຍ ບັນຍາກາດ ທາງອ້າຍຄຳສຸກເພິ່ນກະຈູດຖ່ານແລ້ວຕິທົ່ງ. ເຕົາໃຫຍ່ເດ້ນີ້ ເຕົາເພິ່ນນີ້ ໂອ້ ເພິ່ນຈູດເລີຍ. ໄປທົ່ງ ໂດຍ ທົ່ງເພິ່ນກະເຊົາຂຶ້ນລົດ ໜັກເຕີບບໍ່? ເຕີບ. ໃສ່ທາງໜ້າລົດກໍໄດ້ ເອົາເມືອເທື່ອລະໜ້ອຍເນາະ ລົດເຮົາບໍ່ແຂງແຮງ ຕີນລົດກະຄວາຍທາງຫຼັງ ຕ້ອງຫາເງິນປ່ຽນຕີນລົດໃໝ່ເນາະ ມັນຄວາຍ ມັນບໍ່ເກີະເຂົ້າລົດເຈົ້າບໍ່ ອ້າຍທົ່ງ? ໄດ້ຢູ່ ບໍ່ເກີະເນາະ. ໄປເມືອເຮົາ ແຮງເປັນໄຂ້ ແຮງວ່າແຂງແດດ ອ້າຍທົ່ງກະ ໄປ ດຽວຂ້ອຍໄປຂຶ້ນຢູ່ພຸ້ນເອົາ ເພາະວ່າມັນເປັນຂຸມໃນຫັ້ນ. ຢ່າລືມກະຕ່າ. ໂດຍ ໂອ້ ທາງອ້າຍທົ່ງເພິ່ນກະເປັນໄຂ້ ພາກັນມາຕາກແດດ ໄປເມືອເລີຍບາດນີ້. ຕາກແດດກະໄຂ້ຂຶ້ນອີກ ຕາກແດດກະໄຂ້ຂຶ້ນອີກ ອ້າຍທົ່ງເອີຍ. ຫົນທາງກະຢາກອັນນີ້ແດ່ ອ້າຍທົ່ງ ເພາະວ່າຝົນຕົກມື້ວານນີ້. ຝົນຕົກ ທາງມັນຢາກເພລະ. ໂດຍ. ເດີ ທາງເມືອ ມາຕອນທ່ຽງໆເລີຍເນາະ ມາເອົາອັນນີ້ກະ ມາເອົາຝຸ່ນ ມາເອົາຕອນທ່ຽງໆເລີຍ. ພານ້ອງສາເພິ່ນມາຫາໜໍ່ໄມ້ ຍັງບໍ່ໄດ້ເມືອ ກະເລີຍເອົາຝຸ່ນເມືອເລີຍ. ໂດຍ ໄປຫາໜໍ່ໄມ້ກະບໍ່ໄດ້ໜໍ່ໄມ້ພໍໜໍ່ເນາະ ທາງນ້ອງສາຢາກໄປຫາ ຄິດວ່າຊິມີຄືບ້ານທາງນ້ອງສາເນາະ ແບບໜໍ່ໄມ້ ມີແໜງ ມີຕະປູດມັນ ແລ້ວກະມີໜໍ່ພົ້ນມັນເນາະ ແຕ່ອັນນີ້ບໍ່ມີພໍໜໍ່ເລີຍ ເພາະວ່າຝົນຫາກະຕົກບໍ? ຕົກຫາກະໄດ້ສາມສີ່ມື້ ຍັງບໍ່ເກີດຂາຍ. ໂດຍ. ເອົາຝຸ່ນໃສ່ທາງໜ້າເນາະ ບັນຍາກາດຕອນແດດໆເລີຍ. ແດດໆລົມໆເນາະໂຍ ຄ່ຳມາແຮງໜາວ. ໜາວຈັ່ງໃດຄືວ່າເປີດພັດລົມມື້ຄືນນີ້? ອ້າວ ທາງນ້ອງສາຢາກເປີດພັດລົມເດ້ລະ ຢ້ານຍຸງ. ຢູ່ກາງມຸ້ງກໍຢ້ານຍຸງ. ອ້າຍທົງກິນເນາະ. ທາງເມືອ ມື້ວານນີ້ຝົນຕົກເມືອແຫຼະ ລົດຢ້ານລົດລົ້ມ ເພາະວ່າທາງມັນມື່ນເນາະ ອ້າຍທົງເນາະ. ແມ່ນໆ. ເອົາຝຸ່ນໃສ່ທາງໜ້ານີ້ເລີຍ. ຮະ ອ້າຍທົງນີ້ເນາະ. ລົດຕົກຂຸມ. ເພິ່ນເຮັດຫຍັງເດ້ເນາະນະ? ອໍ ເພິ່ນຊິບັກຕົ້ນບົກໃຫຍ່ເລີຍ ເພິ່ນຫານລົງເນາະ. ເພິ່ນຊິບັກຕົ້ນບົກໃຫຍ່ອີ່ຫຼີ ທົງເອີຍ. ເພິ່ນຮ່ອນລົງເທື່ອລະງ່າ ເທື່ອລະງ່າ ຖ້າເອົາລົງບາດດຽວເບິດ ໂອ້ຍ ບໍ່ໄດ້ເນາະ ອ້າຍທົງ. ເປັນທາງບໍ່ ຫຼືວ່າ ບໍ່ຮູ້ຄືກັນ. ທາງເມືອເຮືອນອ້າຍທົງ ຂຶ້ນລົດດົນເຕີບເນາະ ອ້າຍທົງເນາະ ເພື່ອຊິຮອດເຮືອນ. ໄປຫາໜໍ່ໄມ້ກະບໍ່ໄດ້ໜໍ່ໄມ້ເນາະ ພໍໜໍ່ເລີຍ. ລົດເພິ່ນຖອຍຫຼັງໄປແລ້ວ. ໃກ້ຊິຮອດເຮືອນແລ້ວ ຂຶ້ນລົດກະດົນເຕີບ ແຂ່ງແດດ ພາກັນແຂ່ງແດດ ໄປຕອນທ່ຽງໆເນາະ ໄປຫາໜໍ່ໄມ້ ບໍ່ໄດ້ໜໍ່ໄມ້ແລ້ວກະເອົາຂີ້ຖ່ານມາ ເຫັນແມ່ FC ເພິ່ນແນະນຳບອກເອົາຂີ້ຖ່ານມາໃສ່ ທາງນ້ອງສາກະເຮັດຕາມ. ໃກ້ຮອດເຮືອນແລ້ວບາດນີ້. ນີ້ເລີຍ ບາດນີ້ກໍຮອດເຮືອນແລ້ວ. ມາຮອດເຮືອນແລ້ວກະໝາກມ່ວງກະເສຍເນາະ ເສຍໄປເທື່ອລະໜ່ວຍ ສອງໜ່ວຍ ສາມໜ່ວຍ. ເດ້ ມັນກຳລັງຊິເປັນຢູ່ເດ້ນີ້ ກຳລັງຊິເປັນ. ມັນເກີດ ລວມໆເບິດຫ້າໜ່ວຍແຫຼະ ເສຍໄປນະ. ມັນເກີດອີກກະ ບໍ່ຮູ້ເນາະວ່າໃຜມາຂະໂມຍໝາກມ່ວງທາງນ້ອງສາເນາະ. ໝາກມ່ວງມັນເຫຼືອສາມໝາກໜຶ່ງ ໝາກມ່ວງ ຫຼາຍເຕີບ ມີຄົນລັກໄປຕັ້ງຫ້າໜ່ວຍເລີຍ ສາມມື້ເບິດເລີຍ ຫ້າໜ່ວຍ. ນຳມັນເກີດແຖວນອກນີ້ ພໍດີເຂົາປີນເອົາງ່າຍເລີຍ. ໂດຍ ຂະໜາດຢູ່ໃນເຮືອນແທ້ໆ ກໍຍັງເຂົ້າມາເອົາ. ມັນກຳລັງເກີດນີ້ ໝາກມັນກຳລັງນ້ອຍ. ໂດຍ ອັນນີ້ມື້ນະກໍຢູ່ຕ່ຳໆ ສອງໜ່ວຍລຽນຕິດກໍລັກເອົາ ຂະໜາດລັອກໄວ້ກໍຄືເກົ່າ ກໍປີນເຂົ້າມາໄດ້ຄືເກົ່າ ເພາະວ່າຮົ້ວມັນຕ່ຳໆເນາະ ລັອກໄດ້ ເຂົາກໍປີນເຂົ້າມາເອົາໄດ້ຄືເກົ່າ ນີ້ເລີຍ. ຖ້າທາງນ້ອງແດ່ເພິ່ນມາເອົາ ເພິ່ນກະໂທບອກທາງນ້ອງສາເນາະ ອ້າຍທົງ. ໂທບອກກະບໍ່ເອົາດອກພວກນີ້. ໂດຍ ທາງນ້ອງແດ່ເພິ່ນບໍ່ເອົາຕົ້ນນີ້ ເພິ່ນໄປເອົາຕົ້ນນັ້ນ ເພິ່ນຮູ້ຢູ່ໝ່ອງມັນ ເພິ່ນປະແມ່ນໃຫ້ມັນ ມັນເນາະ ອ້າຍທົງ. ມັນໃຫຍ່ແລ້ວມັນຫວານ. ໂດຍ ແດ່ທົງສຽມນະ ມີຄົນມາຂະໂມຍໝາກມ່ວງ ໝາກມ່ວງມັນ ທາງນ້ອງສາລົດແພງ ຂະໂມຍໄປຫ້າໜ່ວຍແຫຼະ ສາມມື້ ຫ້າໜ່ວຍເລີຍ. ມື້ແລກໆເສຍໄປໜຶ່ງໜ່ວຍ ມື້ທີສອງມາສາມໜ່ວຍ ມື້ທີສາມມາໜຶ່ງໜ່ວຍ ມື້ນີ້ແຫຼະເປັນມື້ທີສາມ ໜຶ່ງໜ່ວຍມັນຢູ່ໃນນີ້ເລີຍ ໝາກໃຫຍ່ໆ ຂະໜາດຢູ່ໃນຮົ້ວຍັງເຂົ້າມາເອົາໄດ້ເນາະ. ນີ້ເລີຍ ເອົາ ບັດນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.